ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານພໍ່ທອງເຫຼືອງ. ຄລິບນີ້ກໍເປັນຄລິບທີ່ມາອັບເດດເນາະພີ່ນ້ອງ ລ່ວງໜ້າກ່ອນທີ່ທຸກທ່ານຈະໄດ້ເບິ່ງເລື່ອງລາວຕ່າງໆເນາະ. ກໍຖືວ່າພີ່ນ້ອງ ນີ້ ມື້ນີ້ກໍເປັນມື້ຕ້ອນຮັບທາງທີມງານ. ໂອ້ ດີໃຈພີ່ນ້ອງ ມີບ່າວສັກຈຶກ ອ້າຍກີແກ້ວ ນີ້ ຈະມາຮອດມາເຖິງນະພີ່ນ້ອງເອີຍ. ນີ້ ອັນນີ້ກໍຖືວ່າບ່ອນເຮົາເກືອອາຫານໄກ່ ແບບເອົາຫົວອາຫານມາໃສ່ນະພີ່ນ້ອງເອີຍເນາະ. ເຫັນບໍ່ ເຂົາເຈົ້າກໍມາຕ້ອມນີ້ ນີ້ ຊົ່ວຄາວກ່ອນເນາະ ເພາະວ່າທາງພຸ້ນກໍຈັດການທຸກຢ່າງ. ມາພີ່ນ້ອງເອີຍ ມື້ນີ້ມາອັບເດດກ່ອນເນາະ ອັບເດດ ເພາະວ່າມື້ວານນີ້ ພີ່ນ້ອງເອີຍເນາະ ບໍ່ໃຫ້ທຸກທ່ານງົງ ບໍ່ໃຫ້ທຸກທ່ານອັນນັ້ນເນາະ ເພາະວ່າມື້ນີ້ເປັນຄລິບພິເສດເນາະ. ລ່ວງໜ້າກ່ອນພີ່ນ້ອງເອີຍ ນີ້ ອັນນີ້ກໍຖືວ່າອຸປະກອນມື້ວານນີ້ທາງນາຍຊ່າງເຮົາເອົາມາເທພື້ນເນາະ. ອັນນີ້ເຮືອນຂອງສາວຕິກນີ້ ເທພື້ນລຽບຮ້ອຍພີ່ນ້ອງເອີຍ. ລຽບຮ້ອຍແລ້ວເດີ ເຮືອນສາວຕິກນີ້ ປູນນີ້ເນາະ. ແຕ່ວ່າຫຼັງຈາກທີ່ຂັ້ນເທິງເພິ່ນມາສຳຫຼວດກວດກາເນາະພີ່ນ້ອງເນາະ ກໍຖືວ່າໄດ້ເທມາຈຳພີ້ ແຕ່ວ່າບໍ່ພໍ ຫຼັງລະສີ່ເປົາ. ສະນັ້ນບ່າວບຸນນຳກໍເປັນຄົນທີ່ເອົາເງິນທີ່ວ່າໄດ້ຮັບການຖ່າຍທຳນີ້ແຫຼະພີ່ນ້ອງ ຈົກໃສ່ພີ່ນ້ອງເອີຍເນາະ. ລາຍໄດ້ຈາກທີ່ວ່າທຸກທ່ານໄດ້ເບິ່ງນັ້ນລະ ເປັນການຊ່ວຍເຫຼືອຂອງທຸກໆທ່ານອີກແລ້ວພີ່ນ້ອງເອີຍເນາະ. ນີ້ ອັນນີ້ຂຸດຮ່ອງ ບາດນັ້ນຊິສຸດພຸ້ນແຫຼະ ມັນໄຫຼເນາະພີ່ນ້ອງເນາະ. ເທປູນເປັນທີ່ລຽບຮ້ອຍແລ້ວ ແຂງແລ້ວບໍ່? ໂອ້ ມີກາແມວອີກເດ້ນີ້. ໂອເຄ ແຂງລະ ແຂງລະເນາະ. ໂອ້ ຈົນດຳເລີຍ ເພາະວ່າຕໍ່ໄປນີ້ຈະໃຫ້ຜູ້ເຖົ້າ ແລ້ວກໍບ່ອນກິນເຂົ້າຢູ່ລຸ່ມນີ້ພີ່ນ້ອງເອີຍເນາະ. ຢູ່ທາງນີ້ນີ້ ເບິ່ງແລ້ວພີ່ນ້ອງເອີຍ ຖືວ່າຈະບໍ່ໄດ້ເທເນາະ ເພາະວ່າຫຍັງ? ເພາະວ່າຫາເປັນຂີ້ດິນແລ້ວ ເພື່ອໃຫ້ເຂົາເຈົ້າດັງໄຟຕອນທີ່ເຖົ້າພີ່ນ້ອງເອີຍ. ຄັນເທປູນໝົດນີ້ ເຂົາເຈົ້າກໍຄືວ່າແຫຼະ ເຂົາເຈົ້າມັນ ເຮົາຕ້ອງເຮັດແບບເຄິ່ງໜຶ່ງແບບທັນສະໄໝ ເຄິ່ງໜຶ່ງແບບດັ້ງເດີມເນາະ. ດັ້ງເດີມກໍຄືຕິດແບບພື້ນດິນ ສະນັ້ນອາໄສບ່ອນເຂົາເຈົ້າໄວ້ຟືນ ບ່ອນດັງໄຟນີ້ ຝິງ ຢືນຄວັນ ກໍເປັນບ່ອນທີ່ວ່າຄົວກິນເນາະ. ກໍຖືວ່າທາງນັ້ນກໍຈະໄດ້ເຈາະປະຕູອີກຕື່ມພີ່ນ້ອງເອີຍເນາະ. ເຂົ້າບ່ອນກິນເຂົ້າ ທາງນີ້ກໍເປັນປະຕູທີ່ວ່າອອກໄປລ້າງຖ້ວຍລ້າງບ່ວງນີ້ພີ່ນ້ອງເອີຍເນາະ. ອັນນີ້ບ່ອນລ້າງຖ້ວຍລ້າງບ່ວງກໍຊິ ບາງເທື່ອກໍອາດຈະເທເດ້ ບ່ອນນີ້ນະເນາະ ບ່ອນລ້າງຖ້ວຍລ້າງບ່ວງ ເທມັນເນີນມາອັນນີ້ເບິ່ງເນາະ. ຖ້າມີງົບປະມານກ່ອນພີ່ນ້ອງເອີຍ. ນີ້ ໂອ້ ຄວາມງາມພີ່ນ້ອງເອີຍ. ມື້ນີ້ກໍມີຂ່າວດີຫຼາຍຢ່າງເນາະ ຈາກພີ່ວີ ທີ່ມອບໃຫ້ທາງອ້າຍກີແກ້ວ ເປັນສະພານບຸນມາຮອດມາເຖິງ ແລ້ວກໍພິເສດທາງອາຈານສັກຈຶກພີ່ນ້ອງເອີຍ. ໂອ້ໂທ້ ພໍດີເພິ່ນກໍຊ່ວງນີ້ບໍລິສັດທົວເພິ່ນກໍວ່າງໜ້ອຍໜຶ່ງເນາະ. ນີ້ ອັນນີ້ທາງເຂີຍເຮົາກໍເອົາມາຄົວກິນພີ້ລະເນາະ. ມາແລ້ວກໍຊິໄດ້ເຈາະປະຕູເພິ່ນຕື່ມ ເອົາອອກເຂົ້າເນາະ. ຕອນນີ້ອອກທາງນີ້ກ່ອນພີ່ນ້ອງເອີຍ. ນີ້ ອອກມາທາງນີ້ ຫຼືວ່າອອກໂຄ້ງພີ້ກໍໄດ້ນະພີ່ນ້ອງເອີຍເນາະ. ເບິ່ງຕົວຈິງ ນີ້ ໂອ້ ແຂງແລ້ວເນາະ. ເທພື້ນໜຶ່ງຄືນທີ່ຜ່ານມາພີ່ນ້ອງເອີຍ. ໂອ້ ໂຕສຸດຍອດເລີຍ. ນີ້ ສຸດຍອດລະ ແຂງງາມ. ເຈາະປະຕູນັ້ນອອກແຄ່ນແດ່ເນາະ. ລອງຕໍ່ໄປ ຜູ້ອອກແບບນີ້ນະພີ່ນ້ອງເອີຍ ເຂົາເຈົ້າບອກຄືວ່າແຫຼະ ອັນນີ້ແຫຼະເພິ່ນວ່າ ອັນໜຶ່ງຮຽນ ສອງມາປະຕິບັດພີ່ນ້ອງເອີຍເນາະ. ຄົນຮຽນກັບຄົນປະຕິບັດມັນຈະມີການຫຼຸດລື່ນກັນແບບນີ້ແຫຼະ. ຄົນຮຽນຮຽນພຽງທິດສະດີເນາະ ແຕ່ຄົນປະຕິບັດ ຄົນອີ່ຫຍັງຕ່າງໆ ມັນກະຄືເພິ່ນວ່າ ມະຫາວິທະຍາໄລບໍ່ໄດ້ຢູ່ທີ່ໂຮງຮຽນພີ່ນ້ອງ ມະຫາວິທະຍາໄລນັ້ນຢູ່ທີ່ມະຫາຊົນພີ່ນ້ອງເນາະ. ໂອ້ ງາມພີ່ນ້ອງເອີຍເນາະ. ອັບເດດເດີມື້ນີ້ເດີ. ອັນນີ້ຄັບເນາະ. ແຂງດີແລ້ວເນາະ. ປາດໂທ້ ປູນດຳຈົນລຶ້ມໆເລີຍ. ຕໍ່ໄປກໍຊິໄດ້ໃຫ້ຜູ້ເຖົ້າກິນເຂົ້າ ບໍ່ແມ່ນກິນເຂົ້າຜູ້ເຖົ້າແຫຼະ ແຕ່ເຮົາໝົດທຸກຄົນແຫຼະ ລົງມາກິນເຂົ້າຢູ່ລ່າງພີ້ ພີ່ນ້ອງເອີຍ. ແລ້ວກໍຍົກໂຕະອັນນັ້ນເນາະ ໄດ້ລົມທາງຍ່າແມ່ເຈ້ຍວອນເຮົາແລ້ວ ເພາະວ່າຂັ້ນເທິງເພິ່ນມາກວດ ພີ່ນ້ອງ ກວດແລ້ວຊິເອົາຕົ້ນໄມ້ຕົ້ນນີ້ແຫຼະລົງ ພີ່ນ້ອງເອີຍເນາະ. ເພາະວ່າຟ້າລົມມານະ ປ້າ ສຽງຂະໜາດ ພີ່ນ້ອງເອີຍ ໂຍດຍ້າຍໂຍດມາເນາະ ຊິໄດ້ເອົາລົງເນາະ ເອົາລົງ. ສະນັ້ນແລ້ວມັນສາມາດໄປຖືກອັນນີ້ ພີ່ນ້ອງ ມາເບິ່ງນີ້ ມັນມາຖືກບ່ອນທີ່ເຮົາກິນເຂົ້ານີ້. ແຕ່ວ່າບ່າວບຸນນຳບໍ່ໃຫ້ເສຍບ່ອນກິນເຂົ້າເນາະ ເຮົາຈະຍົກໄປເຮັດເປັນລົກໄກ່. ສ່ວນອັນນີ້ນະ ໂຕະນີ້ເນາະ ຈະໄດ້ຍົກຂຶ້ນມາໄວ້ເຮືອນສາວລີຊຸດໜຶ່ງ. ລອງເບິ່ງຕົວຈິງເນາະ ວ່າຈະໄວ້ເຮືອນສາວລີກັບເຮືອນນີ້ແຫຼະ ພີ່ນ້ອງເອີຍ ເໝາະກັນນີ້ ບ່ອນກິນເຂົ້ານີ້ແຫຼະເນາະ. ນີ້ຍົກຂຶ້ນມານີ້ ໄວ້ເຮືອນສາວລີຊຸດໜຶ່ງຢູ່ກອງລ່າງ ແລ້ວກໍໄວ້ເຮືອນແມ່ເຖົ້າແພດຊຸດໜຶ່ງນີ້ ເພື່ອໃຫ້ຜູ້ເຖົ້າຜູ້ແກ່ເຂົາມາກິນເຂົ້ານຳກັນນີ້. ຕໍ່ໄປຄາດກະກໍຢາກໄດ້ຫຼັງລະຊຸດພຸ້ນແຫຼະ ພີ່ນ້ອງເອີຍເນາະ ເພື່ອເອົາໄວ້ ບາງເທື່ອບໍ່ເຈາະກໍດີແຫຼະອັນນີ້ນະ. ອັນນີ້ບາງເທື່ອກໍອາດຈະບໍ່ເຈາະ ພີ່ນ້ອງເອີຍ ລອງເບິ່ງຕົວຈິງເນາະ ເບິ່ງຕົວຈິງ. ບາງເທື່ອອາດຈະເປັນບ່ອນນີ້ເປັນບ່ອນຕຽງ ບາງເທື່ອອາດຈະເທຕື່ມໜ້ອຍໜຶ່ງ ອັນນີ້ນະ ຈະລັກເຮັດບ່ອນຕຽງນອນ ອັນນັ້ນບ່ອນໂຕະກິນເຂົ້າ ອັນນັ້ນບ່ອນນັ່ງຫຼິ້ນ ຫຼືວ່າຈັ່ງໃດ. ເອົາເບິ່ງຕໍ່ໄປເນາະ. ແລ້ວບ່າວບຸນນຳມາເບິ່ງຕົ້ນໄມ້ໃຫຍ່ຕົ້ນນີ້ ພີ່ນ້ອງເອີຍ. ຕົ້ນໄມ້ໃຫຍ່ຕົ້ນນີ້ ບ່າວບຸນນຳຈະເລັງໃສ່ຫວ່າງນີ້ ພີ່ນ້ອງ ບໍ່ໃຫ້ມັນຖືກຕົ້ນໄມ້ຈັກຕົ້ນເລີຍນະ. ອາດຈະເລັງໃສ່ນີ້ ຈະຄວບຄຸມຕົ້ນທີ່ປ້ອມເນາະ ອາດຈະເລັງໃສ່ຕົ້ນນີ້ແຫຼະ. ຄັນວ່າບໍ່ເລັງໃສ່ ມັນຈະລົງນີ້ ມັນຈະຖືກໝົດເລີຍຕົ້ນໄມ້ນີ້ ເຫັນບໍ່? ຈະຖືກຕົວນີ້ ຈະເລັງໃຫ້ມັນຖືກຕົວນີ້ ພີ່ນ້ອງເອີຍ ບັງຄັບໃຫ້ມັນຖືກຕົວນີ້. ສ່ວນສາມຫຼັງນີ້ເນາະ ສາມຫຼັງ ສອງຫຼັງນີ້ກໍຖືວ່າເຂົາເຈົ້າກຳລັງເຮັດບ້ານເນາະ ເຮັດບ້ານ. ທາງນັ້ນກໍອະນາໄມໝົດລະ ໄມ້ການປະກອບສ່ວນຂອງການຊ່ວຍເຫຼືອຂອງຍ່າແມ່ເຈ້ຍວອນອີກແລ້ວ ພີ່ນ້ອງເອີຍເນາະ ເພິ່ນສົ່ງມາຊ່ວຍ. ດຽວໄດ້ເບິ່ງຄລິບແຕ່ລະໄລຍະເນາະ ແຕ່ວ່າອັນນີ້ຂໍອັບເດດກ່ອນເດີ ພີ່ນ້ອງເດີ ບໍ່ວ່າສັນວ່າສີເນາະ. ພຸ້ນ ອັນນັ້ນເປັນກະໂຫຼ ພີ່ນ້ອງເອີຍເນາະ ກະໂຫຼກໍເລີ່ມເຮັດຫ້ອງນ້ຳແລ້ວ ພີ່ນ້ອງເອີຍ. ນີ້ ກະໂຫຼ ຫຼືວ່າກະບວງປູພື້ນຫັ້ນນະ ພີ່ນ້ອງເອີຍເນາະ ຫ້ອງນ້ຳ ກໍຖືວ່າເປັນຮູບເປັນຮ່າງກັນລະ. ອັນນີ້ກໍອະນາໄມໄປໝົດລະ ພີ່ນ້ອງເອີຍເນາະ ນີ້ລະອຽດຈົບງາມ. ຕໍ່ໄປກໍນີ້ແຫຼະ ອັນນີ້ກໍຈະເປັນເຮັດ ເພິ່ນເອີ້ນອີ່ຫຍັງ ອາດຈະລ້ອມຫົວນີ້ເນາະ. ວັນທີ 9 ນີ້ ພໍ່ແສງທອງເພິ່ນຊິລົງມາເປັນຕົວແທນຂອງຍ່າແມ່ເຈ້ຍວອນເນາະ ຈະລົງມາຈັດການເລື່ອງລົກໄກ່ ພີ່ນ້ອງເອີຍ. ນີ້ ອັນນີ້ໄມ້ທີ່ວ່ານີ້ເຮົາມ້າງເອົາໄວ້ເຮັດຟືນ ຕໍ່ໄປກໍຊິອອກໝົດແຫຼະ ເພາະເຮົາຈະເຮັດໂຕນີ້ໄປເຮັດລົກໄກ່ເລີຍ ເຮົາຈະອ້ອມຕົບແຕ່ງເຮັດລົກໄກ່. ຝາມັນກໍຈະເອົາໂຕເທິງເນາະ ໂຕເທິງຫັ້ນ ສ່ວນຝາໂຕນັ້ນເຮົາກໍຊິຍົກໄປ ພີ່ນ້ອງເອີຍ ຍົກໄປຕັ້ງ. ດຽວມີ ໂອ້ ລາຍການດີໆເກີດຂຶ້ນຫຼາຍຢ່າງ ກ່ອນທີ່ຈະໄດ້ຂຶ້ນບ້ານໃໝ່ ຈະຂຶ້ນມອບຮັບ ພີ່ນ້ອງເອີຍ. ຂຶ້ນມອບຮັບນີ້ກໍສ່ຳວ່າ ປ້າ ບ່າວບຸນນຳກໍບໍ່ຮູ້ຊິເຮັດ ພີ່ນ້ອງເອີຍ. ທາງຂັ້ນເທິງລະຢາກໃຫ້ອັນມີບັດເຊີນ ມີບັດເຊີນ ຄັນບໍ່ມີບັດເຊີນຈັດງານ ແຕ່ບ່າວບຸນນຳບໍ່ມີເງິນລົງທຶນ ພີ່ນ້ອງເອີຍ. ຢ່າງຂີ້ຮ້າຍກໍຕ້ອງ ຄັນວ່າເຮັດບັດເຊີນ ກໍເປັນບັດເຊີນທາງເມືອງພຸ້ນລະ ພີ່ນ້ອງເອີຍເນາະ. ເລື່ອງໄດ້ທຶນຄືນນັ້ນໄດ້ແນ່ນອນ ຖ້າມີບັດເຊີນເນາະ ເພິ່ນໂອ້ລົມຫັ້ນນະ. ແຕ່ວ່າຄືວ່າເພິ່ນຢາກໃຫ້ມີໂຕທີ່ວ່າລົງທຶນກ່ອນຫັ້ນເນາະ ພີ່ນ້ອງເນາະ. ແຕ່ບ່າວບຸນນຳກໍບໍ່ມີນະ ພີ່ນ້ອງເອີຍ ເຮັດແນວໃດ? ເພາະວ່າເປັນຄັ້ງປະຫວັດສາດທີ່ພວກເຂົາໄດ້ມີເຮືອນເນາະ ມີບ້ານມີເຮືອນ. ແຕ່ວ່າພີ່ນ້ອງເອີຍ ບ່າວບຸນນຳກໍບໍ່ມີເງິນ ພີ່ນ້ອງ ຢ່າງຂີ້ຮ້າຍກໍຕ້ອງແມ່ນງົວໂຕເປັນໂຕພຸ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າບັດເຊີນ ທຸກຂະແໜງການໄດ້ມາຮ່ວມງານ ພີ່ນ້ອງເອີຍ. ເພິ່ນວ່າບໍ່ມີດົນຕີກໍໄດ້ ແຕ່ຂໍມີຂອງຢູ່ຂອງກິນ ເພິ່ນວ່ານະ ແລ້ວກໍມີໂຕະຮັບບັດເຊີນ. ນີ້ແຫຼະພີ່ນ້ອງເອີຍ ບ່າວບຸນນຳກະ ປ້າ ເຮັດແນວໃດຫັ້ນແຫຼະ ເພາະວ່າຈະໃຫ້ມັນຮັບ ມອບຮັບໄວໆເດ້ ເພາະວ່ານາຍຊ່າງກໍເລັ່ງທຸກມື້ເດ້ພີ່ນ້ອງເອີຍ ທຸກມື້ ທຸກມື້ມາເນາະ. ທາງນັ້ນແທ້ກະມາກໍມະລຸບບຶບບັບລຽບຮ້ອຍເດ້ທາງນັ້ນ ພໍເຮັດບານປະຕູ ທາງນີ້ແທ້ວ່າແລ້ວໝົດແລ້ວ ຍັງແຕ່ເອົາປະຕູມາໃສ່ຫັ້ນແຫຼະ ກໍຖືວ່າແລ້ວແລ້ວເດ້ຫຼັງນີ້ເນາະ. ແລ້ວກໍບານປ່ອງຢ້ຽມຫັ້ນ ບານປ່ອງຢ້ຽມ ບານປະຕູອີ່ຫຍັງມາໃສ່ ກໍຖືວ່າສຳເລັດພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເພາະວ່າບ່າວບຸນນຳຈະມາເບິ່ງແລ້ວ ມັນບໍ່ແມ່ນວ່າຄາດກະ ພີ່ນ້ອງເອີຍ. ມາເບິ່ງແມ ປີກາຍນີ້ ວັນເກີດຂອງບ່າວບຸນນຳ ພີ່ນ້ອງເອີຍ ກໍໄດ້ດຶງພາກສ່ວນນີ້ອອກຈາກປ່າມາຢູ່ຈຸດນີ້ເນາະ. ເປັນພະຄຸນອັນຍິ່ງໃຫຍ່ຂອງຕະກຸນໃຫຍ່ໄຊບຸນຄຳ ທີ່ວ່າຊ່ວຍເຮືອນ ທີ່ວ່າແກ້ໄຂສະເພາະໜ້າ ເຫັນບໍ່ພີ່ນ້ອງເອີຍ ແກ້ໄຂສະເພາະໜ້າເນາະ ຈ້ຳພຸ້ນ ພ້ອມດ້ວຍຍ່າແມ່ຈັນຕາລີ ຄຳວົງສາ ຈົນອອກແມ່ແຜ່ລູກເປັນເຮືອນຫຼັງໃຫຍ່ຫ້າຫຼັງ ພີ່ນ້ອງເອີຍແມ ຈົນອອກ ອັນນີ້ແຫຼະພີ່ນ້ອງເອີຍ ກວ່າຈະມາຮອດຈຸດນີ້ ຖ້າບໍ່ມີຈຸດນີ້ ກໍອາດຈະເປັນໄປບໍ່ໄດ້. ນີ້ ອັນນີ້ແຫຼະ ເກີດແມ່ແຜ່ລູກ ເຮືອນຫຼັງຈາກຫຼັງທີ່ວ່າຢູ່ຊົ່ວຄາວ ກາຍອອກມາເປັນ ບໍ່ຕ່າງຫຍັງກັບປູກໜໍ່ ພີ່ນ້ອງເອີຍເນາະ ຈາກໜໍ່ ຈາກກົກດຽວ ມາອອກເປັນຊຸມໃຫຍ່ ເປັນລຳ ເປັນ ຈົນເຮັດເປັນອາຫານ ຈົນໄດ້ຊົມໃຊ້ໃຫ້ຜູ້ຄົນຫັ້ນນະ ກໍບໍ່ຕ່າງຫຍັງກັບນີ້ແຫຼະ ເຮືອນຫຼັງນີ້ສາມາດອອກແມ່ແຜ່ລູກເກີດເປັນ ເຮັດໃຫ້ຜູ້ເຖົ້າຜູ້ແກ່ຢູ່ໄດ້ ຈົນໄດ້ຖາວອນ ຈົນໄດ້ຖາວອນເດ້ພີ່ນ້ອງເອີຍ ຖາວອນເດ້ ເຊັ່ນຄົນນີ້ ສ່ຳນີ້ນີ້ແຫຼະພີ່ນ້ອງເອີຍ ມີແຕ່ຍ່ານກະ 3-4 ປີກະຄ່ອຍປ່ຽນ ເອົາກະເບື້ອງ ຫຼື ສັງກະສີມາໃສ່ ກໍເທົ່ານັ້ນພີ່ນ້ອງເອີຍເນາະ. ນີ້ ດີອົກດີໃຈເນາະພີ່ນ້ອງເອີຍ ຖືວ່າຜົນສຳເລັດຂອງພວກເຮົານີ້ຄືຜົນສຳເລັດຂອງໝົດທຸກຄົນ ຖ້າທຸກຄົນບໍ່ມີສ່ວນຮ່ວມນຳກັນ ທຸກຢ່າງຄືຈະບໍ່ສຳເລັດມາຮອດຈຸດນີ້ພີ່ນ້ອງເອີຍເນາະ. ແມ່ນບາງຄົນບໍ່ໄດ້ຊ່ວຍເງິນຊ່ວຍຄຳ ແຕ່ກໍຊ່ວຍຕິດຕາມເປັນກຳລັງໃຈ ຊ່ວຍເບິ່ງໂຄສະນາໃຫ້ບ່າວບຸນນຳ. ໂອ້ ພີ່ນ້ອງ ແມ່ກະເບືອບິນເຂົ້າ ມີສັນຍານທີ່ດີເດ້ມື້ນີ້ເນາະ ເພາະວ່າທີມງານເຮົາຊິມາຫາມາເຖິງ ໄດ້ຍິນຂ່າວວ່າຈະໄດ້ທີວີໃຫ້ນາງຕິກເດ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ການຊ່ວຍເຫຼືອ ໂອ້ຍ ດີໃຈ ຂອບຄຸນທາງພີວີທີ່ເປັນແຮງຜັກດັນອັນຍິ່ງໃຫຍ່ ຊ່ວຍເຫຼືອຍ່າແມ່ເຈວອນ ຊ່ວຍເຫຼືອຍ່າແມ່ຈັນຕາລີ ຄຳວົງສາ ຊ່ວຍເຫຼືອ FC ຫຼາຍໆທ່ານເນາະ ທີ່ຢາກຊ່ວຍເຫຼືອພໍ່ຕົງເລື່ອງພີ່ນ້ອງ. ອັນນີ້ແຫຼະ ວຽກງານສ່ວນລວມພີ່ນ້ອງ ຖ້າເປັນອັນໜຶ່ງອັນດຽວກໍບໍ່ໄດ້ອີກພີ່ນ້ອງເນາະ. ເພາະວຽກງານນີ້ວຽກງານໃຫຍ່ ລະດັບປະເທດ ລະດັບໂລກພຸ້ນແຫຼະພີ່ນ້ອງເອີຍເນາະ. ນັ້ນລະ ແຕ່ກໍພູມໃຈທີ່ມີພໍ່ແມ່ຫຼາຍຄົນທີ່ຄອຍຫ່ວງໃຍ ຄອຍເບິ່ງແຍງ ຊ່ວຍໆກັນພີ່ນ້ອງເອີຍເນາະ. ຄືແຕ່ເລື່ອງອັນຊິຈັດງານນີ້ແຫຼະພີ່ນ້ອງ ສະຖານທີ່ເຮົາພ້ອມນີ້ ທຸກຢ່າງເຮົາພ້ອມໝົດເນາະ ທຸກຢ່າງເຮົາພ້ອມ ເຮືອນເຮົາພ້ອມ ແຮງງານທີ່ວ່າພໍຢູ່ພໍກິນກໍພ້ອມ ເຖິງແມ່ນໄທບ້ານເນາະ ອີ່ຫຍັງຕ່າງພ້ອມ ແຕ່ວ່າບໍ່ພ້ອມເລື່ອງເງິນທີ່ວ່າລົງທຶນກ່ອນນີ້ແຫຼະພີ່ນ້ອງເອີຍ. ປ້າ ຖ້າມີບ່ອນຢືມ ບ່າວບຸນນຳຊິຢືມເອົານີ້ ຢືມໄປຊື້ງົວນີ້ ຊື້ເບຍ ເພາະວ່າງານເດ້ເນາະ ງານຂຶ້ນເຮືອນໃໝ່ ເພາະມັນຈະໄດ້ເອົາຜູ້ເຖົ້າຜູ້ແກ່ມາ ບ່າວບຸນນຳຈະບໍ່ເອົາອັນຄູບາອາຈົວພີ່ນ້ອງເອີຍເນາະ ເອົາມາສູດມາອັນນັ້ນນະ ບໍ່ເອົາ ເພາະວ່າອັນນີ້ພວກເຮົາຄ່ອຍຈັດການນຳຫຼັງ ການຫວ່ານແຫຫວ່ານຊາຍຫຍັງ ກັ້ນຂອບເຂດທີ່ວ່າຮັບຜິດຊອບນີ້ນະ ກັນຄຸນໄສ ກັນມົນດຳ ກັນອີ່ຫຍັງຕ່າງ ເພາະບ່າວບຸນນຳກໍເຮັດໄດ້ແລ້ວເນາະ ບ່າວບຸນນຳຈະບໍ່ ອັນນີ້ບ່າວບຸນນຳຈະຂໍແກ້ໄຂເອງເນາະ ກ່ຽວກັບການກັນຕ່າງໆ ສ່ວນຮີດທີ່ວ່າຂຶ້ນເຮືອນຫັ້ນ ເອົາຜູ້ເຖົ້າຜູ້ແກ່ມາຜູກຄໍຕໍ່ແຂນຫັ້ນ ກໍຄືຕ້ອງໄດ້ເອົາບ້ານເນາະ ເອົາເຖົ້າແກ່ນາຍໂຮມທາງບ້ານມາຂຶ້ນມາສູດ ມາຜູກຄໍຕໍ່ແຂນ ມາພອນ ມາຜູກຄໍຕໍ່ແຂນເຂົາເຈົ້າຫັ້ນລະ ແຕ່ລະຫຼັງວ່າຊັ້ນຊະເນາະ. ສ່ວນອື່ນໆນີ້ບ່າວບຸນນຳ ພ້ອມດ້ວຍອ້າຍເຟືອງຈັດການເອງ. ໂອ້ ອ້າຍເຟືອງນີ້ເປັນມືຂວາໄດ້ພີ່ນ້ອງເອີຍເນາະ ມີຈິດທີ່ວ່າເບິ່ງຄົນໄດ້ເນາະ ວ່າຜູ້ຄົນຄິດຫຍັງ ແມ້ແຕ່ຄວາມຝັນ ອ້າຍເຟືອງກໍຍັງເບິ່ງໄດ້ເດ້ພີ່ນ້ອງເອີຍເນາະ. ໂອ້ ຖືວ່າມາເປັນແຮງ ມາຊ່ວຍບ່າວບຸນນຳຂະໜາດເລີຍພີ່ນ້ອງເອີຍ. ໂອ້ ດີໃຈ ດີໃຈເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ກຽມລໍຖ້າຮັບເອົາທາງທີມງານເຮົາເນາະ. ຕອນນີ້ກຳລັງເດີນທາງມາແລ້ວພີ່ນ້ອງເອີຍ ເດີນທາງມາແຕ່ເຊົ້າ ເພາະວ່າໄດ້ຍິນຂ່າວມີຮອດທີວີພຸ້ນເດ້ພີ່ນ້ອງເອີຍ. ໂອ້ ສາວຕິກພີ່ນ້ອງ ອັນນີ້ແຫຼະພີ່ນ້ອງ ຄົນເຮົານະ ແຂ່ງເຫື່ອແຂ່ງແຮງແຂ່ງໄດ້ພີ່ນ້ອງ ແຕ່ແຂ່ງວາສະໜາແຂ່ງບໍ່ໄດ້ອີ່ຫຼີພີ່ນ້ອງເອີຍເນາະ. ສະນັ້ນລະເຮົາຕ້ອງຍອມຮັບໃນສິ່ງທີ່ບຸນວາສະໜາຂອງຄົນຄົນນັ້ນ. ດີໃຈ ອວຍພອນໄຊອັນປະເສີດໃຫ້ທາງພີວີ ຈົ່ງຈະເລີນລ່ຳລວຍເດີ ຂໍໃຫ້ລ່ຳໃຫ້ລວຍເອື້ອຍ. ໂອ້ໂທ້ ພຸ້ນ ແມ່ນແພດລ້າງຖ້ວຍພີ່ນ້ອງເອີຍ ພຸ້ນນະ. ໂອ້ໂທ້ ລາຍສັ່ນກະເດາະ ອີ່ແມ່ຂ້ອຍນີ້ເນາະ. ເລີ່ມເປັນຮູບເປັນຮ່າງລະ ຕໍ່ໄປກໍຊິຕໍ່ນ້ຳຂຶ້ນເນາະ. ຫຼັງຈາກແລ້ວເຮືອນຄົວແລ້ວ ອີ່ຫຍັງຕ່າງໆ ວ່າຈະເຮັດມັນເປັນທຸກຢ່າງ ແລ້ວຈຶ່ງເຮັດພິທີຂຶ້ນເນາະ. ຈັ່ງຊັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.